ຄັບ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກໍມາເຮັດກອງບຸນລຸງກັບປ້າທີ່ຈາກໄປແລ້ວເນາະ ປີ້ເນາະ ທີ່ລາວທີ່ຈາກໄປແລ້ວເນາະ. ມື້ນີ້ກໍມາເຮັດກອງບຸນ ແລະ ທຳບຸນໃຫ້ລາວເນາະ. ອັນນີ້ເຂົາຂຽນຈົດໝາຍ ເຂົາຈະໃຫ້ຈົວເບິ່ງ. ໂຕນີ້ກໍແມ່ນເພິ່ນລະລຶກເນາະ ທີ່ໄປຖວາຍບຸນບູຊາ. ນີ້ກໍເປັນຮຽບຮ້ອຍແລ້ວ ທີ່ເຂົາຈັດມ້ຽນໄວ້ເນາະ ດອກຕົ້ນລະພຶກເນາະ ທີ່ເຂົາຈະມາມ້ຽນໄວ້ ທີ່ເຂົາຈະເຮັດໃຫ້ຈົວເບິ່ງເນາະ ທີ່ເຂົາເຮັດແລ້ວເນາະ. ມື້ອື່ນມີແຕ່ຈົວກໍມາ. ນີ້ກໍເປັນໜ້າທີ່ວຽກຂອງນ້ອງຊາຍເນາະ ທີ່ເຮັດອັນນັ້ນຕົ້ນລະພຶກເນາະ ເຂົາຈະຕິດໃສ່ເງິນເນາະ ໃນຕົ້ນລະພຶກເນາະ ເປັນໜ້າທີ່ເຂົາເຮັດ ເຂົາໃຫ້ເຂົາເຮັດເນາະ ຈົວບອກ. ມື້ 150,000 ກັບບໍລິສັດ 200,000 ກັບ ເຮັດຕໍ່ບໍລິສັດ. ອັນນີ້ກໍແມ່ນແມ່ທິນເນາະ ກຳລັງເຮັດແຕ່ງກິນເນາະ ກຳລັງໜຶ້ງເຂົ້າເນາະ. ອັນນີ້ແມ່ນເຂົາຢູ່ຊຸມນຸມເນາະ ເຂົາກຳລັງປີ້ງຊີ້ນອີ່ຫຍັງ ຊີ້ນຄວາຍເນາະ. ອັນນີ້ເຂົາກຳລັງລ້າງຜັກ ຜັກເຂົາຊິໃສ່ເຂົ້າປຸ້ນ. ນີ້ເຂົ້າປຸ້ນຄືນນີ້ເຂົາແຊ່ໄວ້. ກຳລັງໄປເອົາເຄື່ອງຢູ່ວັດເນາະ ເຄື່ອງປະດັບປະດາເນາະ ຂອງຕີຫຍັງກະເບິດ. ເຂົາໄປເອົາເຄື່ອງ. ນີ້ເຂົາກຳລັງກິນເຂົ້າແລ້ວ ເຂົ້າປາກແລ້ວ. ນີ້ເຂົາກຽມກຳລັງເຮັດກອງບຸນ. ອັນນີ້ກໍການຖວາຍ ເຂົາໃຫ້ເຂົາສອງຄົນທີ່ຈາກໄປເນາະ ລຸງກັບປ້າ. ອັນນີ້ເຂົາໃສ່ອັນນັ້ນທາດເນາະ ປະດັບປະດາ. ເຂົາຈະໄປຢູ່ວັດເນາະ ເຂົາຈະໄປທຳບຸນເນາະ ເຂົາໄປເອົາບຸນເນາະ ເຂົາຂຶ້ນກະດູກຢູ່ໃນທາດເນາະ ໄປເບິ່ງຊົມ. ເຂົາກຳລັງຈະໄປຢູ່ວັດເນາະ ເຂົາຈະໄປໃສ່ບາດເນາະ ຢູ່ວັດ. ເຂົາຈະເຮັດກອງບຸນເນາະ ກອງບຸນເຂົາກັນ ແມ່ນເຂົາຈະຢູ່ຄືນນີ້ ເຂົາຢູ່ຮອດແຈ້ງເນາະ ເຂົາຢູ່ເບິ່ງເວທີເນາະ ເຂົາເຮັດເນາະ ເຂົາເປັນປະຈຳເນາະ ເຂົາເຮັດເນາະ ຮອດແຈ້ງເນາະ. ຄືນນີ້ບໍ່ໄດ້ນອນແລ້ວ ບາງເທື່ອແລ້ວບໍ່ໄດ້ນອນແລ້ວ ຮອດແຈ້ງແລ້ວ. ມື້ອື່ນກໍໃສ່ບາດຕໍ່ເນາະ. ສ່ຳນີ້ກ່ອນ ບາຍບາຍ.